ກຳລັງນອນຫຼັບປຸ້ຍພີ່ນ້ອງ ຫາກໍກິນນົມແລ້ວ. ອຸ້ຍ ໝາກຂະຫຼອຍໃຜນະ ສອງໜ່ວຍນະ ນອນຄັກພັນຫຍັງ ນອນອຸ່ນພີ່ນ້ອງ ນອນຢູ່ໃນຫ້ອງ ນອນດອກໄຟ. ເຈັດຕົວຈ້າ ແນ່ນອນ ຫາງດອກແດກດອກແດກ ຫາງກິດິດ ຄືຂີ້ກ້ຽມຖືກຕັດຫາງຢູ່ພີ່ນ້ອງ ຄືຂີ້ກ້ຽມຫາງຂາດ. ແທ້ໆກໍບໍ່ຢາກຕັດດອກ ແຕ່ວ່າມັນຫຼາຍສາເຫດພີ່ນ້ອງທີ່ເຂົາຕັດກັນເນາະ. ໜຶ່ງກໍຄືບໍ່ໃຫ້ຫາງມັນຍາວພຸ້ມພວຍເດ້. ຄັນໝູບໍ່ຕັດຫາງນີ້ ສ່ຳຫາງງົວພຸ້ນໃດ໋ ກວ່າຫາງງົວພຸ້ນ ເອົາໄປມາຊິລາກດິນພຸ້ນໃດ໋. ເຂົາກໍເລີຍຕ້ອງຕັດອອກ ເພາະວ່າບໍ່ໃຫ້ມັນແຫບກົ້ນກັນ ບໍ່ໃຫ້ມັນໄຫຼຄົບກົ້ນຄົບຫາງເນາະ ແລ້ວກໍໃຫ້ມັນອ້ວນນຳ. ໝູຕອນຫາງມັນຊິອ້ວນພີ່ນ້ອງ. ຫາກໍໄດ້ສອງມື້ເນາະ ມື້ນີ້ມືດມື້ທີສາມຈ້າ. ບອຍລອງປ່ອຍເບິ່ງແລ້ວພີ່ນ້ອງ ລອງປ່ອຍຢູ່ນຳແມ່ແລ້ວເນາະ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມສາຍໆພີ່ນ້ອງ ຕອນນີ້ກໍເກືອບທ່ຽງແລ້ວເນາະ ແລ້ວກໍຕອກຄອກໝູແລ້ວ. ເພິ່ນນອນເບິ່ງເນາະ ນອນ 17 ໂຕ ຊິໄດ້ແຕ່ໄດ້ໜ້ອຍເນາະ ໄດ້ແປດ ຫາກຕາຍໂຕໜຶ່ງ. ຄັນແມ່ນໄດ້ຈັກ 10 ໂຕ 11 ໂຕນີ້ ພໍດີຂຸນເລີຍພີ່ນ້ອງ. ອັນນີ້ກໍຍັງບໍ່ຮູ້ວ່າຊິຂຸນຫຼືບໍ່ຂຸນເນາະ ດຽວຖ້າເບິ່ງກ່ອນວ່າ ເບິ່ງໝູແຕ່ລະໂຕກ່ອນວ່າມັນຄອດເດືອນໃດ ຄັນຂຸນໄດ້ຂາຍຍາມໃດຈັ່ງຊີ້ນະ ຍາມໃດ ເພາະວ່າຄອກຂຸນເຮົາມີແຕ່ສອງຄອກໜຶ່ງພີ່ນ້ອງ. ຄັນຄອກຂຸນຫຼາຍນະ ບໍ່ວ່າຊິຂຸນໄວ້ຢູ່ ອັນນີ້ຄອກຂຸນບໍ່ຫຼາຍ ເພາະວ່າພໍໝູແມ່ພັນເຮົາຫຼາຍແຫຼະ ຄັນເຮົາຂຸນກະຢ້ານມັນປັບໃສ່ກັນ ບໍ່ມີຄອກໃສ່ເດ້ພີ່ນ້ອງ. ຖ້າບໍ່ມີຄອກໃສ່ນະມັນຍາກເດ້. ດຽວຖ່າຍຄລິບກ່ອນເນາະ. ສະບາຍດີເດີພີ່ນ້ອງ ນີ້ບອຍຕອກຄອກໄມ້ໄວ້ນະນີ້ພີ່ນ້ອງ ຂັນໄວ້ ບໍ່ໃຫ້ມັນມາແຫບຫຼອດໄຟແມ. ບອຍຊິເອົາຫຼອດໄຟມາໃສ່ນີ້ໃຫ້ແມ່ເພິ່ນຢູ່ນຳລູກເພິ່ນ ແຕ່ວ່າເພິ່ນກໍອວຍໄດ້ພີ່ນ້ອງ ປົກກະຕິເນາະ ຄອກບອຍເຮັດພໍດີອວຍໃຫ້ໄດ້ລະ ເພິ່ນອວຍໄດ້ຢູ່. ອັນນີ້ກໍບໍ່ໄດ້ເຮັດແບບອັດເບິດດອກ ເຮັດແຕ່ຊ່ຳນີ້ແຫຼະ ໃຫ້ມັນໂລ່ງແບບນີ້ແຫຼະ ຄືບໍ່ໃຫ້ແມ່ເພິ່ນເຂົ້າມາຮອດພີ້ນີ້ ປະເພິ່ນນອນ ລູກເພິ່ນກໍແລ່ນເຂົ້າແລ່ນອອກ ໃຫ້ມັນຢູ່ນອນຢູ່ນີ້ ປ່ອຍຢູ່ນຳແມ່ເລີຍພີ່ນ້ອງ. ບາດນີ້ມື້ອື່ນເນາະ ຈັ່ງຊິປ່ອຍ ມື້ແລງບໍ່ວ່າຊິມາເຝົ້າ ແລ້ວກໍເຝົ້າເບິ່ງອີກກ່ອນຄືນໜຶ່ງ ໃຫ້ເພິ່ນແຂງກວ່ານີ້ເນາະ. ແຕ່ວ່າໝູນະແຂງແຮງເນາະ ແລ່ນຮອບທີບແລ້ວ. ດຽວມື້ອື່ນຈັ່ງຊິປ່ອຍຢູ່ນຳແມ່ເລີຍນະ ບໍ່ເຝົ້າເລີຍ. ມື້ແລງກໍຊິເຝົ້າອີກມື້ໜຶ່ງ ແຕ່ວ່າບໍ່ໄດ້ເຝົ້າຊອດແຈ້ງດອກ ຊິເດິກໆ ປ່ອຍນອນນຳແມ່ແລ້ວກໍຊິເມືອ. ອັນນີ້ກໍມານເດ້ ມານໄດ້ເກືອບເດືອນ ທ້ອງອອກແລ້ວ. ໂຕນີ້ຄືກັນພີ່ນ້ອງ ໂຕນີ້ກໍເລີ່ມມານແລ້ວ ຍັງບໍ່ຮອດເດືອນດອກ ຍັງບໍ່ຄົບ ອີກ 5-6 ມື້ ສົມວັນທີ 10 ເດືອນທີ 10 ເດືອນ 10 ເອີ 16 ເດືອນ 10 ພີ່ນ້ອງເດີ. ນີ້ສົມວັນທີ 10 ເດືອນ 10 ຄືກັນ ວັນທີ 10 ເດືອນ 10 ບໍ່ ຫຼືອີ່ຫຍັງ ຂອງບອຍບໍ່ຈັກເນາະ ເດືອນ 10 ຄືກັນນີ້ແຫຼະ. ເພາະວ່າສົມພ້ອມກັນກັບໂຕນີ້. ແລ້ວກະຄອກນີ້ພີ່ນ້ອງ ອັນນີ້ມານໄດ້ 2 ເດືອນກວ່າແລ້ວ ໝູອີ່ແມ່ ອີກປະມານຮອດວັນທີເທົ່າໃດ ຂຽນໄວ້ ວັນທີ 28 ວັນທີ 28 ເດືອນ 8 ພີ່ນ້ອງ. ຮອດວັນທີ 28 ນີ້ກໍຄົບ 3 ເດືອນ ຮອດວັນທີ 28 ເນາະ ຄົບ 3 ເດືອນ ໝູໂຕນີ້ ບອຍສີດວິຕາມິນໃຫ້ຮຽບຮ້ອຍແລ້ວ. ອີກບໍ່ກີ່ມື້ກໍຮອດ 3 ເດືອນ ແລ້ວກໍເດືອນ 12 ນີ້ຄອດພີ່ນ້ອງ ເດືອນ 12 ວັນທີ 20 ເດືອນ 12 ວັນທີ 20 ນີ້ຄອດເນາະ ໝູໂຕນີ້. ແຕ່ວ່າໝູໂຕນັ້ນນະແທ້ງ ບອຍປົວ ສີດຢາປົວໃໝ່ ແລ້ວກະລໍສົມບາດນີ້ ລໍເພິ່ນຂຶ້ນແລ້ວກະຊິເອົາໄປສົມເນາະ. ແລ້ວກະຄອກໝູແມ່ ໝູຂຸນຫ້າໂຕນະ ກະປະມານເດືອນ 12 ຫຼືເດືອນ 1 ນີ້ແຫຼະ ຊິໄດ້ຂາຍພີ່ນ້ອງ ປະມານນັ້ນແຫຼະ. ບໍ່ຊົວເນາະ ແລ້ວແຕ່ວ່າມັນກິນອາຫານດີ ຄັນມັນກິນອາຫານດີກະໄດ້ຂາຍໄວ ຄັນມັນກິນອາຫານບໍ່ດີກະໃຊ້ເວລາເນາະ ບໍ່ກ່ຽວກັບວ່າຂຸນຈັກເດືອນ ຂຶ້ນຢູ່ກັບໝູເຮົາພີ່ນ້ອງ. ບອຍເຄີຍຂຸນເດ້ ຊຸດກ່ອນນະ ສີ່ຫ້າໂຕເນາະ 4 ເດືອນເຕັມເນາະ ຂາຍໄວແຮງ. ມັນກິນດີເດ້ ມັນກິນມື້ລະຫຼາຍຖ້ວຍຫຼາຍໂອແນວນີ້ ມັນກິນຫຼາຍມັນກະແບບຫົວອາຫານເບິດໄວເດ້ ເພາະເຮົາບໍ່ໄດ້ໄລ່ໃສ່ເດືອນພີ່ນ້ອງ ເຮົາໄລ່ໃສ່ຫົວອາຫານເຮົາ ໃຫ້ມັນກິນຕົກໂຕລະເຈັດສອບເນາະ ນ້ຳໜັກ 100 ໂລອອກເຈັດສອບ. ໃຫ້ກິນໂຕລະເຈັດສອບ ຄືຄົບເຈັດສອບຄືຂາຍເດ້ ເຮົາບໍ່ໄດ້ໄລ່ແບບວ່າມື້ເນາະ. ນີ້ແຫຼະ ໝູມານກະມີສາມໂຕພີ່ນ້ອງ ບາດນີ້ນາງເຮງໆຄອດລຽບຮ້ອຍເນາະ. ໂຕຕໍ່ໄປກະຄືນີ້ ນາງມີຕັງຂອງອີ່ແມ່ນີ້ແຫຼະ ໝູລູກເພິ່ນນະຂາຍໄປມື້ກີ້ນີ້ເດ້. ນີ້ແຫຼະລູກແມ່ໂຕນີ້ແຫຼະ ແມ່ພັນບອຍມີຫ້າໂຕເນາະ. ໂຕນັ້ນຄຳແມ່ນກະຊິຄອດໄລ່ເລ່ຍກັບໂຕນີ້ແຫຼະ ບໍ່ແລ້ວບໍ່ແທ້ງຊ້ຳ. ຄຳແມ່ນກະໂຕນີ້ຄອດ ໂຕນີ້ກະ ໂຕນັ້ນກະຄອດເດ້ ຄຳແມ່ນ. ອັນນີ້ເພາະວ່າໂຕນີ້ ໂຕນັ້ນບໍ່ແທ້ງຊ້ຳພີ່ນ້ອງ. ບໍ່ເປັນຫຍັງເນາະ ນີ້ແຫຼະ ລ້ຽງແມ່ພັນກັນແນວນີ້ພີ່ນ້ອງ ມັນເກີດເຫດການບໍ່ຄາດຄິດຫຼາຍເນາະ ສ່ຽງຫຼາຍລ້ຽງແມ່ພັນ. ແຮງແມ່ພັນເຮົາໜ້ອຍເທົ່າໃດແຮງເຕັກເດ້ພີ່ນ້ອງ. ຄືຄອກໃຫຍ່ເຂົາຍັງວ່າເຂົາມີໂຕ ເຂົາເອີ້ນວ່າແມ່ປ່ຽນ ເຂົາຊິຊື້ມາເຜື່ອໄວ້ເດ້. ເຂົາຊື້ຫຼາຍແລ້ວກະເຜື່ອແບບໂຕນີ້ໄປນັ້ນ ໂຕນີ້ປົວ ໂຕນີ້ອອກຊີ້. ໝູແມ່ພັນໜ້ອຍກະແບບນີ້ແຫຼະ ເຮົາໃຊ້ເວລາເຫິງ 4 ເດືອນຈຶ່ງໄດ້ຄອດເທື່ອໜຶ່ງເດ້. ລວມທັງສົມກະພໍດີ 4 ເດືອນປາຍເນາະ ຈັ່ງອອກລູກເທື່ອໜຶ່ງ. ຍັງເຝົ້າໝູຄືເກົ່າພີ່ນ້ອງ ເຝົ້າລູກໆກິນນົມ. ນີ້ ຕາຊັງບໍ່? ໜູໜ້າຮັກໄໝ? ໜູໜ້າຮັກໄໝຄັບ? ຍາດກັນກິນພີ່ນ້ອງ ເບິ່ງເຕົ້ານົມນະ ບໍ່ໄດ້ອຶດເດ້. ທາງໜ້າກະສີ່ຫ້າເຕົ້າ ມາຍາດກັນກິນແຕ່ບ່ອນດຽວນີ້. ມັນແຂງແຮງເບິດແລ້ວພີ່ນ້ອງ ມັນຍ່າງກິນເອງແລ້ວ ບໍ່ຍາກຈັບໃສ່ເຕົ້າແລ້ວ. ເພິ່ນເຫັນຫຸ່ງຄັກລະ. ໂອ້ ຍ່າງຕົງຕຽງຕົງຕຽງໄປລະ. ອຶບ ບຶບ ກິນຄົນລະເຕົ້າແລ້ວກະແລ້ວ ອັນນີ້ຍາດກັນຢູ່ ເບິ່ງແດ່. ໄປມາແລ້ວກິນບໍ່ອີ່ມຊ້ຳ ຍາດ ບໍ່ອີ່ມຍ້ອນຍາດກັນນີ້ແຫຼະ. ແລ້ວແມ່ກະລຸກບໍ່ໃຫ້ກິນແລ້ວ ບາດນີ້ແມ່ເມື່ອຍນອນ. ໄປແລ້ວ ຍ່າງໄປເລື້ອຍໆ. ມື້ແລງຊິປ່ອຍໃຫ້ນອນນຳແມ່ອີກພີ່ນ້ອງ ແຕ່ວ່າບອຍຍັງອອກມາເຝົ້າຢູ່ ຊິເດິກໆກະຊິເມືອເນາະ. ປ່ອຍໃຫ້ນອນນຳແມ່ຊ່ວງເດິກໆ ໃຫ້ນອນນຳກັນເລີຍ. ມື້ຄືນນີ້ບອຍກະປະໃຫ້ນອນປະມານຕີ 2 ນີ້ແຫຼະ ປ່ອຍເພິ່ນນອນກັບແມ່ເພິ່ນຈົນແຈ້ງ. ເບິ່ງພີ່ນ້ອງ ຄັນແຂ້ວ ຄັນແຂ້ວ ເບິ່ງນີ້. ຍິກໆເນາະ ບາດ ຄັນແຂ້ວເດ້ ພໍເດັກນ້ອຍນີ້ ໝູນ້ອຍ ຄັນແຂ້ວ. ໂຕແມ່ສອງໂຕໜຶ່ງພີ່ນ້ອງ ມີແຕ່ໂຕເຖິກ. ໂອ້ຍ ເພິ່ນໝອນກິນຢູ່ລຸ່ມ. ເຮີ້ຍ ອ້າຍ ໝໍນ້ອຍ ເຈົ້າໝໍນ້ອຍ ຮະ ເຈົ້າບໍ່ກິນນົມບໍ່? ເຈົ້າບໍ່ກິນນົມບໍ່? ຮະ ອີ່ແມ່ມາປ່ຽນພີ່ນ້ອງ ມາຂຶ້ນປາກຊ່ອງ ໄປວຽກ. ແມ່ດູດກິນຢູ່ລຸ່ມ. ເຝົ້າກໍບໍ່ຍາກພີ່ນ້ອງ ໝູມັນຮູ້ ແມ່ມັນຮູ້ ມັນບໍ່ຄົບຜູ້ເຈົ້າ ສະບາຍຢູ່. ມັນຮູ້ເລື່ອງ ບອກໃຫ້ນອນກໍນອນ. ແມ່ເພິ່ນກໍດີ ແຂ້ວຍາວນັ້ນນະ ແຂ້ວ ມັນແຂ້ວ ໂອ້ ຂະໜາດຈັບຕັດຈ້ຳນະ. ດຽວຊິໃຫ້ອີ່ແມ່ເຝົ້າພີ່ນ້ອງ ໝໍຊິຂຶ້ນໄປວຽກກ່ອນ. ແມ່ເພິ່ນຢູ່ນຳແມ່ເພິ່ນນັ້ນແຫຼະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະ. ໄປແລ້ວ ສະບາຍດີ. ມັນຊິພໍຢູ່ເນາະ.